ໜ້ອຍ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນງາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ ຂໍຖວາຍຄວາມເຄົາລົບພະເຖລານຸເຖລະ ຄູບາອາຈານ ພະສົງສາມະເນນທຸກຮູບທຸກອົງ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດໂຍມສາທຸຊົນທຸກຄົນທຸກທ່ານ. ກະໄດ້ຍິນຂ່າວວ່າທາງການຈັດຕັ້ງທາງເມືອງ ຫ້ອງການຖະແຫຼງຂ່າວ ຫ້ອງການແນວລາວເປັນຕົ້ນເນາະ ກະໄດ້ໃຫ້ກຽດເຂົ້າມາຮ່ວມ ກະຂໍອະນຸໂມທະນາບຸນນຳ. ມື້ນີ້ຄະນະທີມງານຈາລິກຕາມຮອຍທຳ ເຊິ່ງເປັນໂຄງການທີ່ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດທຳກຳມະຖານສູນກາງ ເພິ່ນໄດ້ຈັດເຮັດໃຫ້ມີກິດຈະກຳນີ້ເກີດຂຶ້ນ. ສະນັ້ນ ອາດຕະມາໃນນາມຕົວແທນຂອງຄະນະກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດທຳກຳມະຖານສູນກາງ ກະຈະໄດ້ນຳໝູ່ຄະນະເດີນຈາລິກໄປເຖິງພະທາດຫຼວງວຽງຈັນ. ມື້ນີ້ເດີນທາງມາເຖິງບ້ານນາໂປ່ງ ແລ້ວກະຈະໄດ້ພັກສັນຢູ່ໃນສະຖານທີ່ນີ້ ກະຈະໄດ້ນຳທຳມະຈັກເລັກນ້ອຍມາເວົ້າມາກ່າວໃຫ້ກັບຍາດໂຍມໄດ້ຮ່ວມກັນສະດັບຮັບຟັງ. ທານັງ ສັກຄັດສະ ໂສປານັງ ທານັງ ປາເທຍະມຸດຕະມັງ ທານັງ ອຸຊຸຄະຕັງ ມັກຂັງ ທານັງ ໂມກຂະປະທັງ ວະລັງ. ມື້ນີ້ກະເປັນທີ່ໜ້າຊື່ນຊົມຍິນດີເນາະ ທີ່ມາຮອດແລ້ວ ຄູບາອາຈານທາງວັດຂອງພວກເຮົາກະໄດ້ຕ້ອນຮັບຂັບສູ້ເປັນຢ່າງດີ. ຍາດໂຍມບ້ານນາໂປ່ງກະອອກໄປຕ້ອນຮັບຂັບສູ້ ຖວາຍເຂົ້າຕົ້ມເຂົ້າໜົມ ນຳເຂົ້າປາອາຫານຫວານຄາວເຂົ້າມາຖວາຍແກ່ຄະນະສົງ. ກະເປັນສິ່ງທີ່ໜ້າຊື່ນຊົມຍິນດີ ທີ່ພວກເຮົາສະແດງອອກເຖິງຄວາມເປັນຜູ້ມີຄວາມເຄົາລົບ ມີຄວາມເຫຼື້ອມໃສຕໍ່ພະສາສະໜາ ເຫັນປະໂຫຍດຂອງການໃຫ້ທານ. ມື້ນີ້ອາດຕະມາກໍຈະນຳຄາຖາຄາຖາໜຶ່ງມາເວົ້າໃຫ້ເຮົາທັງຫຼາຍໄດ້ຟັງ. ມີຄາຖາກ່າວໄວ້ແບບນີ້ວ່າ ທານັງ ສັກຄັດສະ ໂສປານັງ ທານັງ ປາເທຍະມຸດຕະມັງ ທານັງ ອຸຊຸຄະຕັງ ມັກຂັງ ທານັງ ໂມກຂະປະທັງ ວະລັງ. ແປວ່າ ທານເປັນບັນໄດໃຫ້ເຂົ້າເຖິງສຸຄະຕິໂລກສະຫວັນ. ທານເປັນສະບຽງທາງອັນຍອດຢ້ຽມ. ທານເປັນທາງຕົງ ແລະ ທານເປັນທາງໄປສູ່ຄວາມຫຼຸດພົ້ນ. ໂມກຂະປະທັງ ວະລັງ ແປວ່າ ທາງຫຼຸດພົ້ນອັນປະເສີດ. ສະນັ້ນ ມື້ນີ້ພວກເຮົາມາປາລົບການໃຫ້ທານ. ເຫັນຄູບາອາຈານມາຮອດສະຖານທີ່ຂອງຕົນເອງແລ້ວ ກະບໍ່ໄດ້ນິ່ງດູດາຍ, ມີນ້ຳນຳນ້ຳມາຖວາຍ, ມີເຂົ້ານຳເຂົ້າມາຖວາຍ, ມີປັດຈຸກປັດໄຈໄທຍະທຳ ກະນຳມາຖວາຍ. ສະແດງວ່າພວກເຮົາກຳລັງສ້າງຫຍັງນີ້? ສ້າງບັນໄດໄປສະຫວັນເນາະ. ເພິ່ນບອກວ່າ ທານັງ ສັກຄັດສະ ໂສປານັງ. ໂສປານະ ແປວ່າບັນໄດເນາະ. ທານເປັນບັນໄດ ສັກຄັດສະ ຂອງສະຫວັນ, ເປັນບັນໄດສູ່ສະຫວັນ. ຄັນຜູ້ໃດບໍ່ຍິນດີໃນການໃຫ້ທານ, ບໍ່ຍິນດີໃນການແບ່ງປັນ, ກະເຂົ້າເຖິງສຸຄະຕິໂລກສະຫວັນບໍ່ໄດ້. ທິດທະ ລອງລົມກັບຍາດໂຍມທາງລຸ່ມແດ່ເດີ, ໃຫ້ໃສ່ສຽງເບົາໆໜ້ອຍໜຶ່ງ. ການໃຫ້ທານເປັນເໝືອນກັບບັນໄດແມ່ນບໍ່? ການທີ່ຈະຂຶ້ນໄປສູ່ສຸຄະຕິໂລກສະຫວັນໄດ້ນີ້ນະ ເນາະ ຕ້ອງອາໄສບັນໄດ. ບັນໄດເປັນໄຕ່ເຕົ້າຂຶ້ນໄປ ເໝືອນກັບເຮົາຈະຂຶ້ນເຮືອນເນາະ ພໍ່ອອກເນາະ. ມັນເວລາພວກເຮົາຈະຂຶ້ນເຮືອນເນີ້ຍ ມັນກໍຕ້ອງອາໄສບັນໄດປີນຂຶ້ນແມ່ນບໍ່? ອາໄສບັນໄດປີນຂຶ້ນໄປສູ່ເທິງເຮືອນເທິງຊານໄດ້ ຊັ້ນໃດກໍຊັ້ນນັ້ນ. ການຈະເຂົ້າເຖິງສຸຄະຕິໂລກສະຫວັນກໍຕ້ອງອາໄສບັນໄດຄືກັນເດ້. ບັນໄດນັ້ນຄືຫຍັງລະ? ທານ. ງ່າຍທີ່ສຸດແລ້ວເພິ່ນວ່ານີ້ ການເຮັດບຸນເຮັດກຸສົນທີ່ງ່າຍທີ່ສຸດກໍຄືການໃຫ້ທານ. ແມ່ນບໍ່ພໍ່ໃຫຍ່? ໃຫ້ທານກັບຮັກສາສິນນີ້ອັນໃດຍາກກວ່າ? ໃຫ້ເຂົາໄປຮັກສາສິນຢູ່ວັດ ກັບໃຫ້ເຂົ້ານ້ຳຊ້ຳປານີ້ອັນໃດງ່າຍກວ່າ? ໃຫ້ເຂົ້ານ້ຳຊ້ຳປາງ່າຍກວ່າເນາະ ແມ່ນບໍ່? ເປັນກຸສົນທີ່ງ່າຍກວ່າກຸສົນຢ່າງອື່ນ. ເພິ່ນກໍເລີຍບອກວ່າເປັນບັນໄດໄປສູ່ສະຫວັນ. ທານັງ ປາເທຍະມຸດຕະມັງ ທານເປັນສະບຽງທາງອັນສູງສຸດ ອັນຍອດຢ້ຽມ. ເວລາພວກເຮົາຈະເດີນທາງໄກ ຄືພວກອາດຕະມາຄືກັນເດ້ ໄກບໍ່ນີ້? ຈາກເມືອງຄົງໄປຮອດທາດຫຼວງວຽງຈັນນີ້ໄກບໍ່? ຫຼາຍຮ້ອຍກິໂລເດ້ເນາະ. ສົນໃຈຢາກໄປນຳກັນບໍ່? ຍ່າງໄປນຳກັນເດີພໍ່ໃຫຍ່ເດີ ຄັນມີກຳລັງ. ໄກເນາະ. ຄັນບໍ່ມີສະບຽງທາງນີ້ໄປຮອດບໍ່? ພໍ່ແມ່ອອກວ່າ 600 700 ກິໂລນີ້ບໍ່ຮອດເນາະ ບໍ່ຮອດ. ເຖິງຮອດກໍລຳບາກ ຄັນບໍ່ມີສະບຽງທາງ. ຄືກັນເລີຍ ເພິ່ນບອກວ່າ ທານນີ້ນະເປັນເໝືອນສະບຽງທາງ ເປັນສະບຽງທາງອັນຍອດຢ້ຽມທີ່ຈະກ້າວໄປສູ່ພະນິບພານ. ເວລາຄົນເດີນທາງໄກ ຫາກລຳບາກຂາດແຄນດ້ວຍເຂົ້ານ້ຳຊ້ຳປາ ບໍ່ມີເຂົ້ານ້ຳຊ້ຳປາ ໂອ້ຍ ລຳບາກ. ຄືກັນເລີຍເນາະ ຄົນເຮົາເກີດມາໃນສັງສາລະວັດນີ້ ຫາກບໍ່ໄດ້ໃຫ້ທານມາດີ ທຸກຍາກລຳບາກ ເຂົ້າຂາດແລງ ແກງຂາດໝໍ້. ມັກບໍ່ພວກເຮົາແບບນີ້? ບໍ່ມັກ, ແຕ່ວ່າມັນກໍຕ້ອງເປັນ ຫາກພວກເຮົາບໍ່ຍິນດີໃນການໃຫ້ທານ ໃນການແບ່ງປັນ. ຕົງກັນຂ້າມບາດນີ້ ຄົນທີ່ເຂົາໃຫ້ທານມາດີ ລົດກະຄັນງາມໆ ເຮືອນກະຫຼັງງາມໆ ເສື້ອຜ້າອາພອນກະຜືນງາມໆ ເຂົ້ານ້ຳຊ້ຳປາ ບໍລິໂພກໃຊ້ສອຍກະແນວດີໆ. ເປັນຫຍັງຈຶ່ງເປັນແບບນັ້ນລະ? ເຂົາໃຫ້ທານມາດີ ເຂົາເຮັດສະບຽງທາງມາດີ. ພວກເຮົາຕຽມສະບຽງທາງຫຼືຍັງ? ພວກເຮົາຕຽມຫຼືຍັງ? ຄັນຍັງບໍ່ຕຽມກໍຟ້າວຕຽມ, ຄັນຕຽມດີແລ້ວກໍດີໄປ. ຜູ້ເຖົ້າໂບຮານເພິ່ນສອນພວກເຮົາໄວ້ແນວນີ້, ຄັນຊິທ່ຽວທາງເວິ້ງ ໃຫ້ຫາຮົ່ມບັງຫົວແດ່ເດີ, ຄັນຊິທ່ຽວທາງໄກ ໄຖ່ຖົງໃຫ້ມີພ້ອມ, ຄັນຊິໄປທາງໜ້າ ໃຫ້ຫາຖິ້ງບັ້ງໃຫຍ່, ໃສ່ນ້ຳໄວ້ເຕັມບັ້ງ ສາແລ້ວຈັ່ງຄ່ອຍໄປ. ບັ້ງຖິ້ງນັ້ນວ່າໄວ້ ບັ້ງໃຫຍ່ຄືໂຕເຮົາ, ອັນວັດຕະສົງສານນັ້ນໃຫຍ່ຍາວຂາວຍືນ. ກອງບຸນສ້າງກຸສົນແຫ່ໃຫ້ຄິດຫາ, ທາງໜ້າພຸ້ນຫາກຍັງກວ້າງກວ່າຫຼັງ. ສິນນັ້ນເປັນຮົ່ມກັ້ງຄັນຍຸໃຫຍ່ບັງຫົວ, ທານນັ້ນເປັນສະບຽງໄຖ່ຖົງໃຫ້ມີພ້ອມ. ເຖິງຊິໄກຍາວເຍີ້ນ ພາວະນາຕັກນ້ຳໃສ່, ໄກປານໃດກໍບໍ່ຢ້ານ ຖິ້ງບັ້ງໄດ້ຕື່ມເຕັມ ພີ່ນ້ອງເອີຍ. ເຂົ້າໃຈເພິ່ນບໍ່ນີ້ພໍ່ໃຫຍ່? ເພິ່ນເວົ້າຫຍັງເພິ່ນນີ້ນະ? ເພິ່ນບອກວ່າ ຄັນຊິທ່ຽວທາງເວິ້ງໃຫ້ຫາຄັນຮົ່ມມາບັງຫົວ. ທາງເວິ້ງຄືທາງບໍ່ມີຕົ້ນໄມ້ເນາະພໍ່ໃຫຍ່ເນາະ, ບໍ່ມີຕົ້ນໄມ້ ບໍ່ມີໃບຫຍ້າ, ໂອ້ຍ ມັນແດດແຜດເຜົາ. ຄັນບໍ່ມີຄັນຮົ່ມນີ້ຮ້ອນລຳບາກບໍ່? ລຳບາກແມ່ນບໍ່? ຄັນຊິທ່ຽວທາງໄກ ໄຖ່ຖົງໃຫ້ມີພ້ອມ, ຕຽມເງິນຕຽມຄຳໄດ໋ ຊິທ່ຽວທາງໄກອະ, ຕຽມອາຫານຫວານຄາວໄດ໋, ບໍ່ລຳບາກໄດ໋. ຄັນບໍ່ມີສະບຽງທາງນີ້ລຳບາກ ເຫັນບໍ່? ຄັນຊິໄປທາງໜ້າໃຫ້ຫາຖິ້ງບັ້ງໃຫຍ່ໆ ໃສ່ນ້ຳໄວ້ເຕັມບັ້ງ ສາແລ້ວຈັ່ງຄ່ອຍໄປ. ຫິວເຂົ້ານີ້ຍັງບໍ່ທໍ່ຫິວນ້ຳເນາະ, ຫິວເຂົ້າພໍອົດໄຫວແມ່ນບໍ່? ຫິວນ້ຳນີ້ ໂອ້ຍ ມັນລຳບາກກວ່ານີ້. ເພິ່ນເລີຍບອກວ່າ ຊິທ່ຽວທາງໄກ ຊິທ່ຽວທາງໜ້າຕໍ່ໄປນີ້ ໃຫ້ຫາຖິ້ງບັ້ງໃຫຍ່ໆເອົາໄວ້, ໃສ່ນ້ຳໃຫ້ເຕັມພ້ອມ. ບັ້ງຖິ້ງນັ້ນວ່າໄວ້ ບັ້ງໃຫຍ່ຄືໂຕເຮົາ, ໂຕເຮົານີ້ເໝືອນກັບບັ້ງຖິ້ງ. ອັນວັດຕະສົງສານນັ້ນໃຫຍ່ຍາວຂາວຍືນ. ວັດຕະສົງສານຄືການວຽນຕາຍວຽນເກີດນີ້ນະ. ການເກີດ, ແກ່, ເຈັບ, ຕາຍ ເອີ້ນວ່າວັດຕະສົງສານ. ເກີດແລ້ວກໍແກ່, ເຈັບ, ຕາຍ, ເກີດ, ແກ່, ເຈັບ, ຕາຍ. ເກີດແລ້ວເກີດອີກຢູ່ເດ້ນີ້ພວກເຮົານີ້ ພໍ່ໃຫຍ່ເອີຍ. ບາງຄັ້ງບາງຄາວເກີດມາເປັນຄົນລວຍ, ບາງຄັ້ງບາງຄາວເກີດມາເປັນຄົນທຸກ, ບາງຄັ້ງບາງຄາວເກີດມາແລ້ວໄດ້ເປັນເຈົ້າໃຫຍ່ນາຍໂຕ, ບາງຄັ້ງບາງຄາວອັບປະຍົດ, ບາງຄັ້ງບາງຄາວອະໄວຍະວະສົມບູນ, ບາງຄັ້ງບາງຄາວພິກົນພິການ. ເຮົາເກີດມາ ເກີດແລ້ວກໍເປັນແບບນີ້ ເພິ່ນວ່າ. ວັດຕະສົງສານມັນໃຫຍ່ຍາວໃດ໋ ເປັນເໝືອນຫົນທາງໄກເດ້ ກ່ອນຈະບັນລຸເຖິງມັກຜົນນິບພານນີ້ນະ. ກອງບຸນສ້າງກຸສົນແຫ່ໃຫ້ຄິດຫາມັນແດ່ເດີ ເພິ່ນວ່າ. ທາງໜ້າພຸ້ນຫາກຍັງກວ້າງກວ່າຫຼັງ. ພະສຳມາສຳພຸດທະເຈົ້າຕັດໄວ້ແບບນີ້ວ່າ ພິກຂຸທັງຫຼາຍ, ສັງສາລະວັດຄືການວຽນຕາຍວຽນເກີດຂອງຄົນພານຜູ້ມີອະວິດຊາປິດບັງແລ້ວ, ຖືກຕັນຫາຊັກນຳໄປແລ້ວ ເບື້ອງຕົ້ນບໍ່ປາກົດ. ນຶກບໍ່ຮອດເລີຍ, ເບິ່ງບໍ່ອອກເລີຍວ່າເກີດມາຈັກຮ້ອຍຊາດ, ຈັກພັນຊາດ, ຈັກແສນຊາດແລ້ວ, ນັບບໍ່ຖ້ວນ. ແຕ່ວ່າທາງໜ້າພຸ້ນຍັງກວ້າງກວ່າຫຼັງອີກ, ຍັງກວ້າງກວ່າຫຼັງໄດ້ໄປທາງໜ້ານີ້ນະ. ຍັງຈະຕ້ອງເກີດແກ່ເຈັບຕາຍ, ເກີດແກ່ເຈັບຕາຍ, ເກີດແກ່ເຈັບຕາຍອີກ ນັບບໍ່ຖ້ວນ. ສິນນັ້ນເປັນຮົ່ມກັ້ນຄັນຍູໃຫຍ່ບັງຫົວ. ສິນປຽບສະເໝືອນກັບຄັນຮົ່ມໃຫຍ່. ຄັນຍູນີ້ເອີ້ນວ່າຄັນຍູບໍ່ ບ້ານເຮົານີ້? ເປັນໃດຄັນຍູອະ? ຄັນຍູ ຄັນຈ້ອງກໍໄດ້, ຟົດໄມ້ກໍໄດ້ ແມ່ນບໍ່? ຄັນເຮົາຢູ່ບ່ອນຮ້ອນໆ ແລ້ວເຮົາມີຄັນຈ້ອງ ມີຄັນຍູນີ້ນະ ເຢັນຂຶ້ນບໍ່? ສະບາຍຂຶ້ນບໍ່? ເມື່ອທຽບກັບຄົນທີ່ເຂົາບໍ່ມີ ເຮົາສະບາຍກວ່າບໍ່? ຫາກຜູ້ໃດມີສິນ ກໍເກີດໃນສຸຄະຕິ, ເກີດເປັນມະນຸດ, ເກີດເປັນເທວະດາ. ຄັນຄົນບໍ່ມີສິນນີ້ລະ ເກີດໃນນະລົກ, ເກີດໃນກຳເນີດເດຍລະສານ, ເປດວິໄສ, ອະສຸລະກາຍ. ມີຄວາມສຸກບໍ່? ບໍ່ມີ. ເພິ່ນເລີຍບອກວ່າ ສິນປຽບສະເໝືອນຄັນຮົ່ມກັ້ນຄັນຍູໃຫຍ່ບັງຫົວເດີ. ທານນັ້ນເປັນສະບຽງໄຖ່ຖົງໃຫ້ມີພ້ອມ. ທານນີ້ປຽບເໝືອນສະບຽງ. ຄັນຄົນມີສະບຽງໜ້ອຍ ລຳບາກບໍ່? ລຳບາກ. ຄັນຄົນມີສະບຽງດີ ທາງຍັງໄກກະຢ່າມັນ, ແຕ່ມີສະບຽງດີ ມັນກໍບໍ່ລຳບາກ ແມ່ນບໍ່? ຄືກັນເລີຍຍາດໂຍມເອີຍ. ຄັນເຮົາໃຫ້ທານມາດີ ເກີດມາກໍລ່ຳລວຍ, ມີຊັບສົມບັດ, ມີຍົດຖາບັນດາສັກ, ໃຊ້ຊີວິດງ່າຍຂຶ້ນບໍ່? ຄົນທຸກຄົນຍາກນີ້ໃຊ້ຊີວິດລຳບາກບໍ່? ລຳບາກເນາະ. ຄັນບໍ່ໄດ້ອອກແຮງງານມື້ໜຶ່ງບໍ່ມີເຂົ້າກິນ ແມ່ນບໍ່? ລຳບາກແບບນີ້. ໄປເຮັດບຸນງ່າຍບໍ່ລະບາດນີ້ ຄັນເປັນແບບນີ້? ຍາກຂຶ້ນ. ໃຊ້ຊີວິດລຳບາກ, ເຮັດບຸນເຮັດກຸສົນລຳບາກ. ເພິ່ນເລີຍບອກວ່າ ທານນັ້ນເປັນສະບຽງໄຖ່ຖົງໃຫ້ມີພ້ອມ ປຽບແດ່ ເພິ່ນວ່າ. ອາຍຸເທົ່າໃດກັນແລ້ວພວກເຮົານີ້? ລູບເບິ່ງຫົວກໍເສັ້ນງອກໆ ມັນກໍຫຼົ່ນອອກມາແລ້ວແມ່ນບໍ່? ສະແດງວ່າຢູ່ບໍ່ດົນແລ້ວເດ້ນີ້, ບໍ່ດົນກໍຈະຕາຍແລ້ວເນາະ. ຕາຍແລ້ວຕ້ອງເກີດອີກເດ້ນີ້, ຕ້ອງເກີດມາອີກ, ເກີດມາແລ້ວກໍຈະຕາຍ, ຕາຍແລ້ວກໍຕ້ອງເກີດອີກ. ຕຽມໄວ້ຫຼືຍັງສະບຽງທາງນີ້? ໜ້າຈະຕຽມແລ້ວແຫຼະ, ອາດຕະມາເບິ່ງນີ້, ເບິ່ງບ້ານເຮົານີ້ເນາະ. ຍ່າງມາຮອດບ້ານນາປົງພຸ້ນ, ເຂົາຕຽມລໍຖ້າ ຖວາຍເຂົ້າປາອາຫານຫວານຄາວ, ຖວາຍນ້ຳ ຖວາຍໃນ. ໂອ້ຍ ມີແຕ່ຄົນທີ່ຍິນດີໃນການໃຫ້ທານ, ໃນການແບ່ງປັນ, ສັ່ງສົມສະບຽງທາງ ບ້ານນາປົງພວກເຮົາເນາະ. ເຖິງຊິໄກຍາວເຍີ້ນ, ພາວະນາຕັກນ້ຳໃສ, ໄກປານໃດກໍບໍ່ຢ້ານ, ຖິ້ງບັ້ງໄດ້ຕື່ມເຕັມ. ໄກກະຢ່າມັນຫົນທາງນີ້ ຂ້ອຍບໍ່ຢ້ານ, ຂ້ອຍມີບັ້ງຖິ້ງບັກໃຫຍ່. ເຕີມນ້ຳຕະຫຼອດອີກ. ຂ້ອຍມີສະບຽງທາງເຕັມເລີຍ, ຂ້ອຍມີຄັນຮົ່ມຄັນຍູບັກໃຫຍ່, ຂ້ອຍບໍ່ລຳບາກແນ່ນອນໃນສັງສາລະວັດນີ້. ກະຊັ້ນນີ້ທານນີ້ເດີ ປຽບສະເໝືອນສະບຽງທາງ. ຜູ້ໃດບໍ່ຢາກລຳບາກໃນການວຽນຕາຍວຽນເກີດນີ້ ກ່ອນຈະບັນລຸເຖິງມັກພະນິບພານນີ້ນະ ຕ້ອງສັ່ງສົມສະບຽງທາງ ຄືຖວາຍທານເນາະ. ເພິ່ນກໍເລີຍຜູກເປັນຄາຖາວ່າ ທານັງ ປາເທຍະມຸດຕະມັງ, ທານເປັນສະບຽງທາງອັນຍອດຢ້ຽມ. ທານັງ ອຸຊຸຄະຕັງ ມັກຂັງ, ທານນີ້ແຫຼະເປັນຫົນທາງໄປອັນຕົງທີ່ສຸດ ເພິ່ນວ່າ. ຄັນຜູ້ໃດຈິດໃຈຂີ້ຖີ່ນີ້ນະ ຊື່ວ່າທາງບໍ່ຕົງແຫຼະ ທາງເຈົ້ານີ້ນະ, ທາງມັນຄົດແລ້ວ, ມັນຈະອອກໄປບ່ອນລຳບາກແລ້ວ ເພິ່ນວ່າ. ມັນຈະອອກໄປບ່ອນກັນດານ, ມັນຈະອອກໄປບ່ອນລຳບາກ. ແຕ່ຜູ້ໃດຍິນດີໃນການໃຫ້ທານ, ຍິນດີໃນການແບ່ງປັນ, ຊື່ວ່າເຈົ້າກຳລັງເດີນທາງຕົງ. ຕົງໄປສູ່ໃສລະ? ຕົງໄປສູ່ສະຫວັນ, ຕົງໄປສູ່ນິບພານເນາະ. ພວກເຮົາກໍເລືອກທາງຕົງເດີ, ເລືອກທາງຕົງໆເດ້, ລະຄວາມຂີ້ຖີ່ເດ້, ຈະເລີນກຸສົນລະທຳຂັ້ນຈາຄະທີ່ເອີ້ນວ່າທານນີ້ເດ້. ສຸດທ້າຍແມ່ນຫຍັງ? ສຸດທ້າຍ ສະທານັງ ໂມກຂະປະທັງ ວະລັງ ທານເປັນບາດຖານຂອງຄວາມຫຼຸດພົ້ນຂອງພະນິບພານ. ການໃຫ້ທານຈຶ່ງເປັນເໝືອນກັບເຫດ ເປັນເໝືອນກັບອຸປະນິໄສເນາະ ເປັນເຫດເປັນອຸປະນິໄສໃນການໃຫ້ເຮົາບັນລຸມັກຜົນນິບພານ. ບຸກຄົນໃດກໍຕາມຍິນດີໃນການໃຫ້ທານແບ່ງປັນຢູ່ ແນ່ນອນແຫຼະ ນັກປາດບັນດິດທັງຫຼາຍຮູ້ວ່າບຸກຄົນນັ້ນຍິນດີໃນການໃຫ້ທານແບ່ງປັນ ເຂົາກໍຈະເຂົ້າໄປຫາ. ເມື່ອນັກປາດບັນດິດເຂົ້າໄປຫາ ເຂົາກໍຈະແນະນຳແຕ່ສິ່ງທີ່ດີໆ ສະແດງທຳມະໃຫ້ຟັງ. ຊົນທັງຫຼາຍເຫຼົ່ານັ້ນເມື່ອໄດ້ຟັງທຳຂອງບັນດິດທັງຫຼາຍເຫຼົ່ານັ້ນຢູ່ ຈິດໃຈກໍຈະສະຫງົບຮົ່ມເຢັນລົງ, ຮູ້ທາງຖືກ ຮູ້ທາງຜິດ, ລະຖິ້ມທາງຜິດ, ສະມາທານທາງຖືກ, ຈະເລີນກຸສົນລະທຳຢູ່ກັບເປັນປັດໄຈແກ່ການບັນລຸເຖິງມັກຜົນນິບພານໄດ້ເນາະ. ສະນັ້ນເນາະ ກະຂໍຝາກອອກຕົນຍາດໂຍມໄວ້ສັ້ນໆ ມື້ນີ້ເນື່ອງຈາກເວລາເຮົານ້ອຍ ກະນຳທຳມະສັ້ນໆມາເວົ້າສູ່ຟັງ ໃຫ້ເຮົາໄດ້ໃສ່ໃຈໃນການຈະເລີນກຸສົນ ໂດຍສະເພາະກຸສົນທີ່ເວົ້າເລື່ອງທານນີ້ມັນເຮັດງ່າຍ ແຕ່ວ່າເລື່ອງງ່າຍອາດຈະເປັນເລື່ອງຍາກສຳລັບບາງຄົນ. ພວກເຮົາເຄີຍໄດ້ຍິນແບບນີ້ບໍ່? ເພິ່ນເວົ້າໄວ້ແບບນີ້ວ່າ ອັນຄົນພານບໍ່ໃຫ້ທານ ຍ້ອນຢ້ານກົວຍາກຈົນ, ສ່ວນບັນດິດຊົນ ຍ້ອນຢ້ານກົວຍາກຈົນຈຶ່ງໃຫ້ທານ. ຄົນພານຜູ້ໂງ່ເຂລົານີ້ນະ ຄັນໃຫ້ໄປແລ້ວຢ້ານຕົວເອງບໍ່ມີຢູ່ ຢ້ານຕົວເອງບໍ່ມີກິນ ຢ້ານລຳບາກ ເຂົາເລີຍບໍ່ໃຫ້ທານ ແມ່ນບໍ່? ສຸດທ້າຍລຳບາກບໍ່? ສຸດທ້າຍ ເອົາ ກໍລຳບາກ. ເຈົ້າບໍ່ຍິນດີໃນການໃຫ້ທານນະ ເກີດມາຊາດໃດກໍທຸກຍາກປາກໝອງ. ບັນດິດຊົນເດລະ ຢ້ານກົວຍາກຈົນຈຶ່ງໃຫ້ທານ. ບັນດິດນັກປາດເຂົາຄິດໄດ້ ຍ້ອນບໍ່ໃຫ້ທານຈຶ່ງທຸກຈຶ່ງຍາກ. ເອົາລະ ຂ້ອຍຈະໃຫ້ທານ, ຂ້ອຍຢ້ານທຸກຢ້ານຍາກ, ຂ້ອຍຕ້ອງໃຫ້. ພວກເຮົາກໍໃຫ້ເປັນນັກປາດບັນດິດເດີ, ໃຫ້ຍິນດີໃນການແບ່ງປັນ, ໜ້ອຍກໍຕາມ ຫຼາຍກໍຕາມ ໃຫ້ແບ່ງປັນ ເທື່ອລະເລັກເທື່ອລະໜ້ອຍ ເທື່ອລະເລັກເທື່ອລະໜ້ອຍໄປ, ກໍຈະເປັນປັດໄຈໃຫ້ພວກເຮົານີ້ເປັນຜູ້ຮັ່ງຕັງມີ, ເກີດມາຊາດໃດກໍມີຊັບສົມບັດພັດສະຖານດີ, ຈະເລີນກຸສົນຕໍ່ໄດ້ງ່າຍ, ບັນລຸມັກຜົນນິບພານໄດ້ງ່າຍຂຶ້ນ. ເອົາລະ ມື້ນີ້ກໍຄົງຈະເວົ້າທຳມະແຕ່ເລັກນ້ອຍ, ກໍຂໍອະນຸໂມທະນາບຸນນຳຍາດໂຍມ ບ້ານນາໂປ່ງ ບ້ານໃກ້ຄຽງ ທີ່ມາຮ່ວມກັນຕ້ອນຮັບຂັບສູ່ຄະນະຈາລິກຕາມຮອຍທຳ. ກໍຂໍໃຫ້ກຸສົນຜົນບຸນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນພາລະວະປັດໄຈ ເປັນອຸປະນິໄສຕາມສົ່ງ ໃຫ້ຍາດໂຍມທັງຫຼາຍຈົ່ງເປັນຜູ້ມີຄວາມສຸກ ປາສະຈາກທຸກທັງປວງ, ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີນ. ຮັບພອນເລີຍເດີ. ຂໍໂອກາດຄູບາອາຈານເປັນຕົ້ນຕຽນໃນການໃຫ້ພອນ. ຫຼັງຈາກຮັບພອນແລ້ວ, ຄູບາອາຈານກໍຈະລົງໄປພິຈາລະນາອາຫານຕາມລຳດັບ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ. ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຈະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະລະໂສ ຍະຖາ ມະນິ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຈັນຕຸ ສັບພະໂຣໂຄ ວິນັດສະຕຸ ມາ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາ ຣິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳເດີ. ອາຈາສິເມ ອາກາສິເມ ຍາຕິມິດຕາ ສັກຂາ ຈະເມ ເປຕານັງ ທັກຂິນັງ ທັດຊາ ປຸບເພ ກະຕະມະນຸດສາຣັງ ຍາວັນຍາ ປະລິເທວະນາ ນາຕັງ ເປຕານາມັດຖາຍະ ເອວັງ ຕິດທັນຕິ ຍາຕະໂຍ ອາຍັນຈະໂຄ ທັກຂິນາ ທິນນາ dīgharattaṃ hitāyassa ṭhānaso upakappati. So ñātidhammo ca ayaṃ nidassito, petāna pūjā ca katā bhikkhūnamanuppadinnaṃ, tumhehi puññaṃ pasutaṃ anappakanti. ສາທຸ. ຍາດໂຍມກາບພະສົງ ແລ້ວກະລົງໄປທາງລຸ່ມເດີ ກາບພະສົງລົງໄປທາງລຸ່ມ ຄູບາອາຈານກໍຈະໄດ້